ະບາຍດີພີ່ນ້ອງທຸກໆຄົນ, ຍິນດີຕ້ອນຮັບອີກເທື່ອໜຶ່ງໃນການເຂົ້າເຝົ້າດຽວພະເຈົ້າຮ່ວມກັນ. ພວກເຮົາຈະຢູ່ໃນບົດເລື່ອງພາລະກິດຂອງພະຜູ້ເປັນເຈົ້າ ຢູ່ໃນມື້ສຸດທ້າຍຂອງອາທິດທີສອງ. ຫົວຂໍ້ທີ່ຂ້າພະເຈົ້າຈະນຳມາແບ່ງປັນໃຫ້ກັບພີ່ນ້ອງໃນມື້ນີ້ກໍຄື ລິດທານຸພາບຂອງການເສຍສະຫຼະຂອງອົງພະເຢຊູຄຣິດ. ເຮົາຈະອ່ານນຳກັນຢູ່ພະຄຳພະນິມິດເນາະ, ພະນິມິດບົດທີ 5 ຊົງກ່າວໄວ້ວ່າ, ໃນມືຂວາຂອງພະອົງຜູ້ຊົງນັ່ງຢູ່ເທິງບັນລັງນັ້ນ, ຂ້າພະເຈົ້າໄດ້ເຫັນໜັງສືມ້ວນອັນໜຶ່ງທີ່ມີຄຳຂຽນໄວ້ຂ້າງໃນ ແລະ ຂ້າງນອກ ທີ່ມີຕາປະທັບໄວ້ເຈັດດວງ. ແລະ ຂ້າພະເຈົ້າໄດ້ເຫັນເທວະດາຜູ້ມີລິດຕົນໜຶ່ງປະກາດດ້ວຍສຽງອັນດັງວ່າ, ຜູ້ໃດນໍເປັນຜູ້ສົມຄວນທີ່ຈະແກະກາປະທັບ ແລະ ໝາຍໜັງສືມ້ວນນັ້ນອອກ? ແຕ່ບໍ່ມີຜູ້ໃດໃນສະຫວັນ ຫຼື ແຜ່ນດິນໂລກ ຫຼື ໃຕ້ແຜ່ນດິນໂລກ ໝາຍໜັງສືມ້ວນນັ້ນອອກໄດ້ ແລະ ອອກ ແລະ ເບິ່ງໄດ້. ຂ້າພະເຈົ້າໄດ້ຮ້ອງໄຫ້ຢ່າງຂົມຂື່ນ ເພາະບໍ່ມີຜູ້ໃດສົມຄວນຈະມາໝາຍໜັງສືມ້ວນນັ້ນອອກເບິ່ງໄດ້. ແລ້ວມີທ່ານຜູ້ໜຶ່ງໃນພວກອາວຸໂສນັ້ນບອກພວກຂ້າພະເຈົ້າວ່າ, ຢ່າຮ້ອງໄຫ້ເລີຍ, ເບິ່ງແມ້ ສິງຈາກເຜົ່າຢູດາ, ໜໍ່ແໜງແຫ່ງເຊື້ອສາຍຂອງດາວິດ ເປັນຜູ້ມີໄຊຊະນະແລ້ວ, ຈຶ່ງສາມາດແກະຕາປະທັບທັງເຈັດ ແລະ ໝາຍໜັງສືມ້ວນນັ້ນອອກໄດ້. ພະວິນຍານບໍລິສຸດ, ຂໍພະອົງນຳພາໃນການສຶກສາຖ້ອຍຄຳໃນມື້ນີ້ ໃຫ້ພວກເຮົາໄດ້ເຂົ້າໃຈເຖິງລິດທານຸພາບ ແລະ ການເສຍສະຫຼະຂອງອົງພະເຢຊູຄຣິດດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ອາເມນ. ໃນພະຄຳພະນິມິດບົດທີ 5 ເຮັດໃຫ້ພວກເຮົາໄດ້ເຫັນເລີຍວ່າ ຟ້າສະຫວັນໄດ້ເປີດເຜີຍລິດທານຸພາບແຫ່ງຄວາມຈິງ ແລະ ນິດນິລັນທີ່ມີໃນຊີວິດຂອງອົງພະເຢຊູຄຣິດ ແລະ ການເສຍສະຫຼະຂອງພະອົງ. ໂຢຮັນໄດ້ເຫັນໜັງສືມ້ວນທີ່ເປັນຕົວແທນໃຫ້ເຮົາໄດ້ເຫັນເຖິງການຊ່ວຍກູ້ແຜນການຂອງອົງພະຜູ້ເປັນເຈົ້າ ວ່າມີພຽງຜູ້ດຽວທີ່ຄູ່ຄວນທີ່ຈະແກະໜັງສືມ້ວນນັ້ນໄດ້ ກໍຄືພະເມຊິອານ້ອຍ. ໃນເຫດການທີ່ເກີດຂຶ້ນກັບໂຢຮັນ, ພະຜູ້ເປັນເຈົ້າໄດ້ເປີດເຜີຍໃຫ້ເຮົາໄດ້ເຫັນເຖິງການເສຍສະຫຼະຂອງອົງພະເຢຊູຄຣິດ ບໍ່ແມ່ນພຽງແຕ່ເລື່ອງທີ່ເກີດຂຶ້ນໃນປະຫວັດສາດ, ແຕ່ມັນເກີດຂຶ້ນຕະຫຼອດໄປ. ໝາຍຄວາມວ່າສິ່ງທີ່ເກີດຂຶ້ນກັບອົງພະເຢຊູຄຣິດ, ການເສຍສະຫຼະນັ້ນດຳລົງຢູ່ຕະຫຼອດໄປ. ມັນບໍ່ແມ່ນກາຕູນ ຫຼື ໜັງ ຫຼື ເລື່ອງບັງເອີນ, ແຕ່ມັນສະແດງອອກເຖິງໄຊຊະນະທີ່ພະເຢຊູຄຣິດນຳມາຈາກການເສຍສະຫຼະຊີວິດຂອງພະອົງ. ສາມຢ່າງທີ່ເຮົາຈະໄດ້ຮຽນນຳກັນ. ອັນທຳອິດ, ມີພຽງພະເຢຊູຄຣິດເທົ່ານັ້ນທີ່ຄູ່ຄວນໃນການເຕີມເຕັມແຜນການການຊ່ວຍກູ້ຂອງພະເຈົ້າ. ໂຢຮັນໄດ້ຮ້ອງໄຫ້ ເພາະລາວບໍ່ສາມາດແກະກາປະທັບນັ້ນໄດ້ ແລະ ໝາຍໜັງສືມ້ວນນັ້ນໄດ້. ລາວໄດ້ຮ້ອງໄຫ້ ເພາະວ່າບໍ່ມີຜູ້ໃດເລີຍໃນສະຫວັນ ຫຼື ແຜ່ນດິນໂລກສາມາດເຮັດສິ່ງນັ້ນໄດ້. ບໍ່ມີແມ້ກະທັ່ງທູດສະຫວັນ ຫຼືວ່າສາວົກຄົນໃດ, ຜູ້ຮັບໃຊ້ຄົນໃດ ຫຼື ມະນຸດຄົນໃດທີ່ມີລິດທານຸພາບພຽງພໍທີ່ສາມາດແກະໜັງສືມ້ວນນັ້ນໄດ້. ແຕ່ພະເຈົ້າໄດ້ບອກວ່າ, ຢ່າຮ້ອງໄຫ້ເລີຍ, ເບິ່ງແມ້ ສິງຈາກເຜົ່າຢູດາ ເປັນຜູ້ມີໄຊຊະນະແລ້ວ, ຈຶ່ງສາມາດແກະຕາປະທັບທັງເຈັດ ແລະ ໝາຍໜັງສືມ້ວນນັ້ນໄດ້ອອກ. ເມື່ອເຮົາເບິ່ງສິ່ງທີ່ໂຢຮັນໄດ້ເບິ່ງ, ໂຢຮັນບໍ່ເປັນພຽງແຕ່ເຫັນສິງ, ແຕ່ລາວເຫັນພະເມຊິອານ້ອຍທີ່ຖືກຂ້າ ແລະ ເສຍຊີວິດເພື່ອໄຖ່ບາບຂອງມະນຸດສະໂລກ, ເພາະບໍ່ມີຜູ້ໃດຄູ່ຄວນນອກຈາກສິງຈາກເຜົ່າຢູດາ, ໜໍ່ແໜງແຫ່ງເຊື້ອສາຍຂອງດາວິດ ຜູ້ດຽວທີ່ສາມາດແກະໜັງສືມ້ວນ ແລະ ໝາຍມັນອອກໄດ້, ແກະກາປະທັບ ແລະ ໝາຍໜັງສືມ້ວນນັ້ນໄດ້. ໂຢຮັນບົດທີ 1 ຂໍ້ທີ 29, ເບິ່ງແມ້ ລູກແກະຂອງພະເຈົ້າ ຜູ້ຊົງຮັບເອົາການບາບຂອງມະນຸດສະໂລກໄປເສຍ. ພະອົງກຳລັງຍ່າງມາ. ສະນັ້ນພີ່ນ້ອງ, ໃຫ້ເຮົາໄວ້ວາງໃຈເຖິງລິດທານຸພາບຂອງອົງພະເຢຊູຄຣິດ ວ່າພະອົງເທົ່ານັ້ນທີ່ຄູ່ຄວນໃນການເຕີມເຕັມແຜນການການຊ່ວຍກູ້ຂອງພະບິດາ. ພະອົງມາເພື່ອໄຖ່ມະນຸດທຸກຄົນ. ພະອົງມາເພື່ອພາເຮົາໄດ້ຮັບການປິ່ນປົວຈາກການບາບ. ພະອົງມາເພື່ອເຮັດໃຫ້ແຜນການການຊ່ວຍກູ້ຂອງພະເຈົ້າສຳເລັດ. ເພາະບໍ່ມີຜູ້ໃດຄູ່ຄວນ, ບໍ່ມີສາສະໜາໃດ, ບໍ່ມີການກະທຳດີອັນໃດ, ບໍ່ມີຄວາມພະຍາຍາມຂອງມະນຸດຄົນໃດສາມາດຄູ່ຄວນທີ່ຈະແກະເນາະ ແກະກາປະທັບທັງເຈັດ ແລະ ໝາຍໜັງສືມ້ວນນັ້ນອອກໄດ້ ນອກຈາກພະເຢຊູຄຣິດຜູ້ດຽວເທົ່ານັ້ນ ທີ່ຈະມາຕື່ມເຕັມແຜນການຂອງການຊ່ວຍກູ້ຂອງພະບິດາ. ອັນທີສອງ ການເສຍສະຫຼະຂອງພະເຢຊູຄຣິດໄດ້ໄຖ່ທຸກຄົນຈາກທຸກໆຊົນຊາດ. ໃນຂໍ້ທີ 9 ພະອົງຊົງເປັນຜູ້ສົມຄວນທີ່ຈະໄດ້ຮັບເອົາໜັງສືມ້ວນ ແລະ ແກະກາຕາປະທັບໝາຍໜັງສືມ້ວນນັ້ນ ດ້ວຍວ່າພະອົງຊົງຖືກຂ້າແລ້ວ. ພະອົງເປັນພະເມຊີອານ້ອຍທີ່ຖືກຂ້າແລ້ວ, ເປັນແກະທີ່ຖືກຂ້າ. ດ້ວຍເລືອດຂອງພະອົງນັ້ນ, ພະອົງໄດ້ຊົງໄຖ່ມະນຸດທຸກເຜົ່າ, ທຸກຊາດ, ທຸກພາສາ, ທຸກເຊື້ອຊາດ ແລະ ທຸກປະເທດໃຫ້ມາເຖິງພະເຈົ້າ. ການເສຍສະຫຼະຂອງອົງພະເຢຊູຄຣິດມີລິດທານຸພາບທີ່ຊ່ວຍໄຖ່ຄົນ ບໍ່ເປັນພຽງແຕ່ປະເທດໜຶ່ງ, ຊົນເຜົ່າໜຶ່ງ, ພາສາໜຶ່ງ, ແຕ່ທຸກເຜົ່າ, ທຸກຊາດ, ທຸກພາສາ, ທຸກເຊື້ອຊາດ, ທຸກປະເທດ ໄດ້ກັບມາຫາພະອົງ ຍ້ອນສິ່ງທີ່ພະເຢຊູຄຣິດໄດ້ກະທຳທີ່ເທິງໄມ້ກາງແຂນ. ພະອົງມີລິດທານຸພາບນິດນິລັນ. ພະອົງນຳການປ່ຽນແປງຢ່າງຖາວອນ. ພະໂລຫິດຂອງພະອົງນຳການໃຫ້ອະໄພ. ພະໂລຫິດຂອງພະອົງນຳການສ້າງຄືນໃໝ່ໃນຊີວິດຂອງຜູ້ທີ່ຫຼົງຫາຍ. ພະໂລຫິດຂອງພະອົງໄດ້ຊ່ວຍໄຖ່ຄົນຈາກທຸກໆເຊື້ອຊາດ, ທຸກໆພາສາ ໄດ້ຮັບຄວາມລອດພົ້ນ. ແລະ ເອເຟໂຊບົດທີ 1 ຂໍ້ 7 ໃນພະອົງນັ້ນພວກເຮົາໄດ້ຮັບການໄຖ່ໃຫ້ພົ້ນດ້ວຍພະໂລຫິດຂອງພະອົງ. ເມື່ອເຮົາໄດ້ຮັບການໄຖ່ໃຫ້ພົ້ນດ້ວຍພະໂລຫິດຂອງອົງພະເຢຊູຄຣິດ, ເຮົາກໍໄດ້ຮັບການໃຫ້ອະໄພຈາກການຫຼົງຜິດຂອງເຮົາ, ເພາະໂດຍພະກະລຸນາອັນອຸດົມຂອງອົງພະເຢຊູຄຣິດ, ພະອົງໄດ້ປະທານແກ່ພວກເຮົາດ້ວຍຄວາມໃຫ້ອະໄພ, ດ້ວຍການປະທານຊີວິດໃໝ່ໃຫ້ກັບພວກເຮົາທັງຫຼາຍ. ພະອົງມາເພື່ອເຮົາຈະໄດ້ຮັບການຊ່ວຍກູ້ ໃຫ້ໄດ້ຮັບການລອດພົ້ນຜ່ານພະໂລຫິດຂອງພະອົງ. ພະອົງບໍ່ໄດ້ມາພຽງແຕ່ດຳລົງຢູ່, ແຕ່ພະອົງໄດ້ຕາຍ, ຈຶ່ງມີເລືອດໄຫຼທີ່ຮ່າງກາຍຂອງພະອົງ. ຊາວອິດສະຣາເອນພະຍາຍາມໃຫ້ປະໂລຫິດເຂົ້າໄປທີ່ໃນພະວິຫານ ເພື່ອຂໍການໃຫ້ອະໄພ, ເພື່ອຊຳລະລ້າງການບາບທີ່ພວກເຂົາໄດ້ເຮັດ. ແຕ່ການເຮັດສິ່ງນັ້ນເກີດຂຶ້ນທຸກໆປີ. ແຕ່ເມື່ອພະເຢຊູຄຣິດໄດ້ຕາຍ, ເລືອດຂອງພະອົງໄດ້ໄຫຼທີ່ເທິງໄມ້ກາງແຂນເທື່ອດຽວ, ກໍສາມາດຊຳລະການບາບ ແລະ ໃຫ້ອະໄພ ແລະ ປະທານຄວາມລອດພົ້ນ, ໄຖ່ເຮົາໃຫ້ໄດ້ມີຊີວິດນິລັນດອນ. ເຮບເຣີບົດທີ 9 ຂໍ້ທີ 12 ພະອົງໄດ້ສະເດັດເຂົ້າໄປໃນສະຖານທີ່ສັກສິດທີ່ສຸດພຽງເທື່ອດຽວ ເປັນການສິ້ນສຸດ. ແລະ ພະອົງບໍ່ໄດ້ຊົງນຳເລືອດແບ້ ຫຼື ເລືອດລູກງົວເຂົ້າໄປ, ແຕ່ພະອົງຊົງນຳພະໂລຫິດຂອງພະອົງເອງ ຄືພະເຢຊູຄຣິດ ເຂົ້າໄປໃນສະຖານທີ່ສັກສິດ ແລະ ຊົງສຳເລັດການໄຖ່ບາບອັນຕະຫຼອດໄປ. ບໍ່ມີໃຜສາມາດເຮັດຄືນ, ບໍ່ມີໃຜສາມາດເຮັດແທນ ແລະ ບໍ່ມີໃຜສາມາດເຮັດອີກ. ແຕ່ສິ່ງທີ່ພະເຢຊູຄຣິດໄດ້ເຮັດສຳເລັດ ສາມາດໄຖ່ບາບເຮົາຕະຫຼອດໄປ. ການລອດພົ້ນຂອງພວກເຮົາບໍ່ໄດ້ເປັນສິ່ງທີ່ເກີດຂຶ້ນໂດຍບໍ່ມີຄວາມຮັກ, ແຕ່ພະເຈົ້າຮັກ, ພະເຈົ້າຈຶ່ງປະທານພະບຸດຂອງພະອົງອົງດຽວ ເພື່ອມາໄຖ່ບາບໃຫ້ກັບພວກເຮົາ. ດ້ວຍພະໂລຫິດຂອງອົງພະເຢຊູຄຣິດ, ເຮົາໄດ້ຮັບການຊື້ຄືນ, ໄດ້ຮັບການໄຖ່ ແລະ ກັບມາຫາພະເຈົ້າແລ້ວ. ຕອນນີ້ເຮົາເປັນຂອງພະເຈົ້າ. ຕອນນີ້ພວກເຮົາບໍລິບູນ. ຕອນນີ້ເຮົາມີຊີວິດໃໝ່ ແລະ ຈະມີຊີວິດນິລັນດອນຕໍ່ໄປ. ທຸກຄົນທີ່ເຊື່ອວາງໃຈໃນພະອົງ ຈະໄດ້ຮັບການໄຖ່ໃຫ້ພົ້ນຈາກການບາບ, ໄດ້ຮັບການໃຫ້ອະໄພຈາກອົງພະເຢຊູຄຣິດ. ອັນສຸດທ້າຍ, ພະເຢຊູຄຣິດເຮັດໃຫ້ເຮົາເປັນອານາຈັກແຫ່ງປະໂລຫິດ ເພື່ອຮັບໃຊ້ພະເຈົ້າຂອງພວກເຮົາ. ພະເຢຊູຄຣິດເສຍສະຫຼະບໍ່ໄດ້ໝາຍຄວາມວ່າເນາະ ເຮັດໃຫ້ເຮົາໄດ້ຮັບການອະໄພຕື່ມ, ແຕ່ການເສຍສະຫຼະຂອງພະອົງພະເຢຊູຄຣິດບໍ່ເປັນພຽງແຕ່ໃຫ້ອະໄພເຮົາ, ແຕ່ພະອົງປ່ຽນແປງຊີວິດຂອງພວກເຮົາ. ການຊ່ວຍກູ້ຂອງພະອົງນຳມາສູ່ການເປັນອານາຈັກແຫ່ງປະໂລຫິດ ເພື່ອຟື້ນຟູສະຖານທີ່ ບ່ອນທີ່ໄດ້ຮັບສິດເສລີພາບທີ່ພະເຈົ້າໄດ້ຊົງມອບໃຫ້ກັບອາດາມກັບເອວາ ແລະ ນຳໄປສູ່ການຮັບໃຊ້ພາຍໃຕ້ການປົກຄອງທີ່ພະເຈົ້າເປັນກະສັດ ແລະ ເຮົາເປັນຜູ້ຮັບໃຊ້ພະອົງ. ເຮົາເປັນປະໂລຫິດຫຼວງ ພີ່ນ້ອງ. ເຮົາເປັນອານາຈັກແຫ່ງປະໂລຫິດຂອງພະເຈົ້າ. ຜູ້ໃດທີ່ເຊື່ອໃນພະອົງນັ້ນ, ເຮົາໄດ້ຮັບການປ່ຽນແປງ. ບໍ່ເປັນພຽງແຕ່ໃຫ້ອະໄພ, ແຕ່ພະເຈົ້າປ່ຽນແປງເຮົາໃຫ້ກາຍເປັນຄົນທີ່ພະເຈົ້າເອີ້ນເຮົາໃຫ້ເປັນ, ເປັນປະໂລຫິດຫຼວງ, ເປັນຊາດບໍລິສຸດຂອງພະອົງ, ເປັນຊາດທີ່ພະອົງຊົງເລືອກໄວ້, ເປັນພົນລະເມືອງຂອງພະເຈົ້າ, ເພື່ອປະກາດພະບາລະມີຂອງພະອົງ, ຜູ້ໄດ້ຊົງເອີ້ນເອົາພວກເຮົາອອກມາຈາກຄວາມມືດ ແລະ ເຂົ້າໄປສູ່ຄວາມສະຫວ່າງອັນມະຫັດສະຈັນຂອງພະອົງ. ພີ່ນ້ອງ, ພະເຢຊູຄຣິດບໍ່ເປັນພຽງແຕ່ຊ່ວຍໄຖ່ເຮົາໃຫ້ພົ້ນຈາກການບາບຂອງພວກເຮົາ, ແຕ່ພະອົງຊ່ວຍໄຖ່ເຮົາ ເພື່ອໃຫ້ເຮົາໄດ້ມີຊີວິດທີ່ກັບຄືນມານະມັດສະການພະເຈົ້າອີກຄັ້ງໜຶ່ງ, ມີຊີວິດທີ່ຈະຮັບໃຊ້ອົງພະຜູ້ເປັນເຈົ້າ, ມີຊີວິດທີ່ມີຈຸດປະສົງ, ມີຊີວິດທີ່ມີພະເຈົ້າເປັນຈອມລາຊາ, ເປັນເຈົ້ານາຍເໜືອຊີວິດ, ເປັນກະສັດຂອງພວກເຮົາທີ່ຄອບຄອງດວງໃຈຂອງພວກເຮົາແຕ່ລະຄົນ. ມື້ນີ້ພີ່ນ້ອງເຮົາເຂົ້າໃຈແລ້ວວ່າລິດທານຸພາບຂອງການເສຍສະຫຼະຂອງພະເຢຊູຄຣິດນຳມາເຖິງການຄູ່ຄວນທີ່ຈະໄດ້ເຕີມເຕັມແຜນການການຊ່ວຍກູ້ຂອງພະບິດາ, ເພື່ອວ່າຜູ້ໃດທີ່ເຊື່ອໃນພະອົງ ຜູ້ນັ້ນຈະໄດ້ຮັບຄວາມລອດພົ້ນ, ໄຖ່ຊື້ດ້ວຍລາຄາ ແລະ ໄດ້ຮັບການໃຫ້ອະໄພ ເພາະການເສຍສະຫຼະຂອງອົງພະເຢຊູຄຣິດ ໄຖ່ຄົນເຮົາທຸກໆຊົນຊາດ, ທຸກໆພາສາ, ທຸກໆເຊື້ອຊາດ. ເບິ່ງແມ້ພີ່ນ້ອງໃນຄຣິສຕະຈັກຂອງພວກເຮົາ, ເຮົາເຫັນໄດ້ເລີຍວ່າພະເຈົ້າກຳລັງເປີດເຜີຍເລື່ອງລາວທີ່ຈະເກີດຂຶ້ນໃນຟ້າສະຫວັນໃຫ້ພວກເຮົາໄດ້ເຫັນ ວ່າພະເຈົ້າໄດ້ໄຖ່ເອົາທຸກໆເຊື້ອຊາດ, ທຸກໆພາສາ, ທຸກໆຊົນຊາດໃຫ້ເຂົ້າມາເຊື່ອ ແລະ ນະມັດສະການພະອົງ. ພະເຈົ້າເຮັດໃຫ້ເຮົາເປັນອານາຈັກແຫ່ງປະໂລຫິດ. ພະເຈົ້າເຮັດສິ່ງນັ້ນເພື່ອໃຫ້ເຮົາໄດ້ຮັບໃຊ້ພະອົງ, ພະເຈົ້າຂອງພວກເຮົາ ແລະ ພະອົງຈະໄດ້ປົກຄອງພວກເຮົາ ແລະ ນຳພາເຮົາປົກຄອງເທິງແຜ່ນດິນໂລກນີ້. ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງທີ່ພະອົງໄດ້ຊົງກາຍເປັນແກະທີ່ເສຍສະຫຼະເພື່ອພວກລູກ, ເປັນພະເມຊິອານ້ອຍທີ່ໄດ້ສະເດັດລົງມາເພື່ອໄຖ່ພວກລູກດ້ວຍລາຄາ ກໍຄືຊີວິດຂອງພະອົງ. ຂໍພະເຈົ້າໂຜດຕັກເຕືອນພວກລູກອີກຄັ້ງໜຶ່ງ ວ່າພວກລູກບໍ່ສາມາດເຮັດສິ່ງໃດໄດ້ເພື່ອຕື່ມເຕັມແຜນການຂອງການຊ່ວຍກູ້ຂອງພະບິດາໄດ້ ນອກຈາກພຽງແຕ່ເຊື່ອໃນອົງພະເຢຊູຄຣິດ, ເຮົາກໍຈະໄດ້ພົ້ນ ແລະ ໄດ້ຮັບການອະໄພຈາກການບາບຂອງພວກເຮົາ. ຂໍພະເຈົ້າຊ່ວຍລູກທີ່ຈະຍ່າງຢູ່ໃນອານາຈັກຂອງພະອົງ, ອານາຈັກແຫ່ງປະໂລຫິດ ເພື່ອຮັບໃຊ້ພະຜູ້ເປັນເຈົ້າຕໍ່ໄປ. ຊ່ວຍພວກເຮົາທີ່ຈະນະມັດສະການພະອົງດ້ວຍຊີວິດທັງໝົດຂອງພວກເຮົາ. ຊ່ວຍພວກເຮົາທີ່ຈະຮັບໃຊ້ພະອົງດ້ວຍຄວາມສັດຊື່. ຊ່ວຍພວກເຮົາທີ່ຈະດຳລົງຊີວິດດ້ວຍຄວາມໝັ້ນໃຈໃນໄຊຊະນະອັນນິລັນທີ່ພະເຢຊູຄຣິດໄດ້ມີໄຊແລ້ວທີ່ເທິງໄມ້ກາງແຂນນັ້ນ. ຂອບຄຸນພະອົງ ເພາະພະເຈົ້າເປັນຜູ້ມີໄຊຊະນະແລ້ວ, ລູກຈຶ່ງສາມາດມີຊີວິດທີ່ໄດ້ຮັບຄວາມລອດພົ້ນໄດ້. ລູກຈຶ່ງອະທິຖານມອບວາງທຸກຄົນໄວ້ໃນພະຫັດອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍພະເຈົ້າຈະເຕັມລົ້ນໄປດ້ວຍພະຄຸນໃນອົງພະເຢຊູຄຣິດ ແລະ ຄວາມຮັກຂອງອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງອົງພະວິນຍານບໍລິສຸດສະຖິດຢູ່ກັບພວກເຮົາທັງຫຼາຍ, ເພື່ອພວກເຮົາຈະໄດ້ດຳລົງຊີວິດດ້ວຍລິດທານຸພາບຂອງການເສຍສະຫຼະທີ່ພະເຢຊູຄຣິດໄດ້ໄຖ່ພວກເຮົາທີ່ເທິງໄມ້ກາງແຂນ ວ່າເຮົາມີເສລີແລ້ວ, ເຮົາມີໄຊແລ້ວ, ເຮົາຢູ່ເພື່ອຮັບໃຊ້ພະອົງ, ຢູ່ໃນອານາຈັກແຫ່ງປະໂລຫິດຂອງພະເຈົ້າ ແລະ ເຮັດໃຫ້ນາມຊື່ຂອງພະເຈົ້າເປັນທີ່ຮູ້ຈັກຕະຫຼອດໄປ. ມາຮ່ວມໃຈກັນປະກາດພະບາລະມີຂອງພະເຈົ້າຕະຫຼອດໄປ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ.